ເປັນໝາກເລີຍ ຊື້ລຸ້ນນີ້ເມືອເປັນໝາກເລີຍໂລດ ສຳບາຍ ສຳບາຍ. ເບິ່ງດູພີ່ນ້ອງ ຍັງຢູ່ໃນກະຖັງນີ້ ເປັນໝາກຮຽບຮ້ອຍ ຄວາມທັນສະໄໝ. ຕົ້ນຫຍັງກ່ອນນີ້? ຕົ້ນໝາກ ຕົ້ນໝາກ. ຕົ້ນໝາກ ຕົ້ນພ້າວ. ຕົ້ນນາງກວັກ ກວັກເງິນກວັກຄຳເນາະ ຫັ້ນເດ້. ດຽວເຮົາເອົາຈຳນວນພວກ ເອີ ເອີ ເລີຍນະ. ເອີ ມີນາງກວັກ ເກົ້າຊັ້ນ ຕົ້ນຄູນ ຕົ້ນໝາກ ຕົ້ນຍໍ ປູ ອັນນີ້ເສດຖີວິ ອັນເສດຖີກ້ານທອງ ເສດຖີກ້ານທອງ. ເອົາຕົ້ນນີ້ ພວກເຈົ້າຕົ້ນຫຍັງໃນໝາກ? ເບິ່ງກ່ອນ ມັນບໍ່ມີຈັ່ງເອົາ. ເອີ ໄດ້ຢູ່. ເອີ ມັນໃບມັນນັ້ນ ມີແຕ່ໂຕນີ້ຍັງ ອັນນີ້ກໍ ອັນນີ້ຍັງນ້ອຍຢູ່. ເອີ ມັນບໍ່ມີນະ ມັນໝົດ ມັນມີແຕ່ຕົ້ນໃຫຍ່ໆ. ອັນນີ້ກໍຖອດຍອດແລ້ວເດ້ ໂຕນີ້ເພິ່ນອັນນັ້ນ ເອົາໂຕນັ້ນແຫຼະ ໂຕນັ້ນແຫຼະ ຄືງາມ. ເຈົ້າມັກໂຕນີ້ບໍ່? ເລືອກເອົາ. ເລືອກເອົາ ເອີ ໂຕນີ້ແຫຼະ ໂຕນີ້ກໍໄດ້ ໂຕນີ້ ເອີ ໂຕນີ້. ຕົ້ນຫຍັງອີກວະນີ້? ນັ້ນແຫຼະ ຫາກໍໄດ້ໜຶ່ງຕົ້ນພີ່ນ້ອງ ຕົ້ນໝາກ. ຕົ້ນໝາກ ຕົ້ນພູ ຄົບເຄື່ອງເນາະ ພວກຕົ້ນໄມ້ມົງຄົນເນາະຍາຍ. ແມ່ນ. ສະອອນຢາກມີເນື້ອທີ່ປູກຫຼາຍໆເດ້ ປູກຍາກນຳ ບໍ່ມີຂີ້ດິນປູກນີ້. ມີບ່ອນປູກຄັກໆ ຢາກຊື້ໄປປູກຫຼາຍໆ ເປັນສວນໂລດ. ໝາກມ່ວງນີ້ກໍສຸກຄານີ້ເລີຍເນາະ ໝາກມ່ວງນີ້ກໍເປັນຄານີ້ເລີຍ. ຂໍກາບທັກທາຍສະບາຍດີພີ່ນ້ອງປ້ອງປາຍ FC ບ່າວຈັນສົມ ສະໜຸກຄົນໝາກໄມ້ເບິດສູ່ຜູ້ສູ່ຄົນ. ຖືວ່າມື້ນີ້ເຮົາມາເຂົ້າມາຊື້ເລືອກຕົ້ນໄມ້ເນາະ ຕົ້ນໄມ້ມົງຄຸນພີ່ນ້ອງເນາະ ເພື່ອຈະເອົາໄປເຂົ້າພິທີໃນງານຂຶ້ນເຮືອນໃໝ່ ຂຶ້ນບ້ານໃໝ່ພີ່ນ້ອງເນາະ. ເຮົາຈະຕ້ອງເລືອກເອົາຕົ້ນໄມ້ ຕົ້ນໄມ້ມົງຄຸນ. ດຽວນີ້ເຮົາກໍມາເຖິງເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ບ້ານຫຼັກ 35 ຄົບຊຸດເລື່ອງຕົ້ນໄມ້ພີ່ນ້ອງເນາະ ມີໝົດທຸກຢ່າງ. ຕົ້ນສີດາ ໃຜເຮີ້ຍ ດຽວໄດ້ໃນນີ້ກັນ ຍັງແຕ່ບ່ອນລະອັນເນາະ. ເອີ ເອີ ງາມຢູ່ ອັນນີ້ບໍ່? ໂດຍ ກໍຖືວ່າງາມໄດ໋ຊ່ຳ. ເອີ ໄດ້ເລື່ອງແລ້ວ ມັນກຳລັງ ເອົາເລີຍບໍ່? ເອີ ມັນກໍຊິເອົາເລີຍຫັ້ນແຫຼະ ເອົາໂຕນີ້ເລີຍ ແຕ່ວ່າເອີຍ ຕົ້ນພູ ເປັນຫຍັງວ່າເຂົາເຄີຍໃສ່ໃຫ້ ໃສ່ຕົ້ນໝາກຕົ້ນພູເນາະ? ຮະ? ເອີ ເອີ ເອົາໄປກົດ ພ້າວ ຕົກພ້າວ. ໂອ້ ອັນນີ້ເລືອກເອງເດີ ເຈົ້ານະ ເລືອກ ເອີ ເບິ່ງເອົາ ເຈົ້າເບິ່ງເອົາ ງາມຕາ. ເອົາຈັກຕົ້ນດຽວບໍ່? ເບິ່ງ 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 ໂຕນັ້ນ ໃສ່ຂຶ້ນເຮືອນນະ ເອົາໄປໃສ່ຂຶ້ນເຮືອນເຮີ້ຍ ໂຕໃດຊິ ເບິ່ງ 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 ແບບເອົາແບບມັນເປັນພຸງໆ ກໍຄັກເນາະ ເປັນພຸງ ເປັນພຸງຄັກໆ ເບິ່ງ. ຫັນບໍ່ເຮີ້ຍ? ຮະ? ບໍ່ຢາກໄປ ເບິ່ງ ເບິ່ງ. ງາມຢູ່ຕົວນີ້ ມີຕັງອີກຕ່າງຫາກ. ງາມບໍ່? ຕົວນີ້ກໍງາມຢູ່. ຕົວນີ້ກໍງາມນີ້ເນາະ ນີ້ເນາະ ນີ້ ຕົວນີ້ກໍງາມເຮີ້ຍ ນີ້ ນີ້ ເຮີ້ຍ ຈະເບິ່ງດູນີ້ ຄືຢູ່ບໍ່ເນາະ? ຄືວ່າງາມ ນີ້ມັນ ຮະ? ໂອ້ ໂໝດ ໂໝດມັນໄດ້ແບ່ງອັນນີ້ ຮອດນີ້ມັນແບ່ງ ເຈົ້າຊື້ຕົ້ນຂີ້ລ້າຍໄປ ຄັນເອົາໄປບໍລິບັດເອົາມັນກໍງາມ ຄັນຊື້ຕົ້ນງາມໄປບໍລິບັດກໍຕາຍ. ບໍ່ ຊິເອົາໄປຂຶ້ນເຂົ້າພິທີຂຶ້ນເຮືອນຈັ່ງຊີ້ນະນີ້ ກໍງາມແລ້ວຊ້ຳ. ຕົວນີ້ແຫຼະຄືວ່າ ຕົ້ນພ້າວ ຕົ້ນພູໄດ້ແລ້ວ ແມ່ນຫຍັງອີກວະນີ້ເຮີ້ຍ? ໝາກຍົມເດ້ ຂຶ້ນເຮືອນໄດ໋. ແມ່ນ ຮະ? ຈັ່ງວ່າ ໝາກ ເປັນຕາໝາກຂຽວ ເດ້ໝາກ ໝາກຂຽວ ຕົ້ນໝາກ ຕົ້ນໝາກໄດ້ແລ້ວ ພູໝາກ ຕົ້ນພ້າວ ແມ່ນຫຍັງອີກວະ? ເຮືອນນັ້ນ ພູໝາກ ຕົ້ນພ້າວ ເອົາຫຍັງເດີ ອັນນີ້ມັນກອກນ້ຳ ກອກນ້ຳຄືເຮົາກິນໝາກມັນຫັ້ນເດ້ ຄືເຮົາປູກນັ້ນນະ ງາມມາເລີຍເຮີ້ຍ ມີບ່ອນປູກເດ້. ແຕ່ວ່າມັນບໍ່ມີ ໄປປູກໃນດິນໃນເຮືອນໃນນອກເຂົາໄດ້ຊິໄດ້ຢູ່ ປູກລຽນໆໆໆ ລໍຫົວໂລດ ເປັນຈຳພວກກັນນະເດ້ເຮີ້ຍ. 780,000 ອະໄລ ແລ້ວລະ ພໍແລ້ວ ສາມຢ່າງນີ້. ເຂົາບອກຄຳນີ້ ເພິ່ນບອກມາເບາະ? ເພິ່ນບອກມາ ເພິ່ນບອກມາ ເຮົາກໍບໍ່ຮູ້. ແຕ່ທີ່ຈິງອັນ ຖ້າເຮົາຂາຍແຕ່ລະປີ ຖ້າຂຶ້ນເຮືອນອັນໜຶ່ງ ມີຫຍັງແດ່? ກົກບັກຍົມ ມີ ກົກຄູນ ຕົ້ນໝາກ ໝາກພ້າວ ແລ້ວກໍພູ ທີ່ ຕົ້ນຄູນນັ້ນແຫຼະ ຕົ້ນຄູນ ຕົ້ນຍໍ ແມ່ນ ຄືເຮົາຍໍ ແຕ່ວ່າອັນ ຕົ້ນບັກໝີ່ນີ້ຄືຕົ້ນຂະໜູນ ເພາະວ່າມັນໝູນ ໝູນຫຼັງ ທີ່ເຂົາເຈົ້າປູກ ຄືຕົ້ນບັກຍົມກໍນິຍົມ ຄົນຊອບ ຄົນຊອບ ຄົນນິຍົມ ຄົນອັນນັ້ນເນາະ ເຮົາຮ້ານຄ້າຂາຍເຄື່ອງ ທີ່ເຮົາເຄີຍ ຕົ້ນນັ້ນ ຕົ້ນນາງກວັກເນາະ ນາງກວັກ ກວັກເງິນກວັກຄຳ. ແລ້ວເຮົາຕັ້ງໃຊ່ໄໝ? ພໍແລ້ວ ແລ້ວແຕ່ ຕາມໝໍສັ່ງ. ບໍ່ ເຮົາກໍເຮັດໃຫ້ມັນມົງຄົນເຮົາເອງນີ້ແຫຼະ ເຮົາກໍເວົ້າເພີ່ມໃສ່ກໍໄດ້ ເຮົາບໍ່ແມ່ນ ບໍ່ໝາຍຄວາມວ່າຈະຕາຍໂຕເນາະ ບໍ່ໝາຍຄວາມວ່າມັນຈະຕາຍໂຕ ຄືເວົ້າຫັ້ນແຫຼະ. ຍັງຢ້ານມັນຫັກຢູ່. ພໍບໍ່? ພໍແລ້ວກໍພໍ ໄດ້ກົບບັກຍົມ ຫາແຕ່ບ້ານເຮົາ ຍົມຫວານ ຍົມຫວານ ຍົມເບີ ໂອເຄ ຂອບໃຈເຮີ້ຍ ຂອບໃຈຄັບ ອ້າວ ຫາຫັ້ນແລ້ວ ກົກໝາກກອກນ້ຳ ນີ້ກົກຄູນ ລີບເຂົ້າໄປທາງໃນ ໂອເຄ ໂອເຄ ຈັບຕົວນີ້ໃຫ້ທີນັ້ນ ນະ ໄປ ໄດ້ຄົບເລີຍທຸກຄົນ ສາມສີ່ຕົ້ນ ຄົບແລ້ວບໍ່ເຮີ້ຍ ພໍບໍ່? ໝາກພູ ຕົ້ນພ້າວ ຄົບແລ້ວເນາະ ວ່າຕົ້ນຍອງ ຕົ້ນຍອງວ່າໄປລະ ຖ່າຍຮູບໄປ 20,000 ບາດຈ້າ ກິນເຂົ້າແລ້ວ ເຂົ້າຈີ່ ເຂົ້າຈີ່ ພະຍາກະເກນ ເຈ້ ໂອ້ຍ ອ້າວ ຂຶ້ນ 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 ລູກລະ 30 ແມ່ນສັ່ງ ແຕ່ວ່າຕອນນີ້ຫຼັງຈາກທີ່ເຮົາມາຈາກຊື້ຕົ້ນໄມ້ມົງຄົນ ເພື່ອກຽມໄປໃສ່ ຮະ ເຈົ້າຈະເຂົ້າເຊເວັ່ນບໍ່? ເຂົ້ານຳແມ ເພື່ອລາວໃສ່ໄປໂລດ. ຖືວ່າເຮົາແວະເຕີມນ້ຳມັນພີ່ນ້ອງ ແວະເຕີມນ້ຳມັນຢູ່ທີ່ປ້ຳ ປຕທ. ອາກາດກໍຄຶ້ມໆ ພີ່ນ້ອງເນາະ ໜາວ ຄືຝົນຊິຕົກນີ້ແຫຼະ. ດຽວເຮົາຊິໄປເຂົ້າເຊເວັ່ນສາກ່ອນ ຫາຊື້ແນວລອງທ້ອງສາກ່ອນຈັກໜ້ອຍໜຶ່ງ. ປຶບ ປຶບ ຂາຍໂຕໃຫ້ດ້ວຍ ເຊເວັ່ນອີເລເວັ່ນ. ເຈົ້າຈະກິນຫຍັງເຮີ້ຍ? ຮະ? ມີ ເອົານີ້ກໍໄດ້ ໄປຮອງທ້ອງ ໄປຮອງທ້ອງ ຮອງທ້ອງ. ເທົ່າໃດນະ? 25 ເພິ່ນເລີຍ 25 ພັນ 25 ພັນ. ຕື່ນແລ້ວ ແລ້ວ ໄກນີ້ເຮີ້ຍ ຍ່າງໄກຊິກໍໄກເນາະ. ອ້າວ ມັນເຊັນເຊີມັນເດ້ ເຊັນເຊີຂອງມັນ ມັນກໍໄຄແລ້ວອະ. ອາກາດເປັນໃຈດີວ່າມື້ນີ້ ອຸ່ນຄຶ້ມເບິດມື້ ຊົງຝົນຊິຕົກ. ຫຍັງອັນນີ້ ອິຊິຕັນກຣີນທີ ເຕີມພະລັງພີ່ນ້ອງ. ບັນທຶກ ຖ່າຍທຸກຊັອດຕໍ່ເດ້. ປ່ຽນອັນສາຍໃໝ່ ຈາກສາຍຮ້ອງເພງໄປຖ່າຍທົ່ວໄປ. ໂອ້ຍ ໃຊ່ ໄປປະ ກິນຄຣີ ກິນຄຣີ ເພີ່ມພະລັງພີ່ນ້ອງເນາະ. ມັນໄດ້ມີໂອກາດມາຫາເລາະ ກະເພີ່ມພະລັງແດ່ໜ້ອຍໜຶ່ງ. ອາມາຊອນ ອາເມຊອນ ອາເມຊອນກາເຟ. ດຽວພາພີ່ນ້ອງເບິ່ງ ຖືວ່າເຂົາເຈົ້າແຕ່ງງາມແລ້ວພີ່ນ້ອງ. ປຕທ ປ້ຳ ປຕທ ເປີດປາ ຈຸກກູ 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 ຈຸກກູ. ໂອ້ ປາ ປາໄປສັ່ງພີ່ນ້ອງ ມີເບິດທຸກສີ ຈຸກຈູ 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 ຈຸກຈູ. ທຸກສີ ມີທຸກສີເລີຍ ວ່າງາມຫຼາຍພີ່ນ້ອງເນາະ. ອາກາດເຢັນດີ ທຳມະຊາດກໍງາມ ເໝາະແກ່ການນອນເວັນພີ່ນ້ອງເນາະ. ຄົນກໍຫຼາຍໆ ພີ່ນ້ອງເນາະ ວ່າເປັນຈຸດສູນລວມ ຈຸດຄົນພັກລົດຈາກສາຍໃຕ້ສູ່ສາຍເໜືອເນາະ. ສ່ວນຫຼາຍກໍຈະມາພັກຢູ່ນີ້ ແລ້ວກໍກິນນ້ຳ ກິນກາເຟ ເຕີມນ້ຳມັນ. ຄົນກໍຢາກກິນເຂົ້າກໍກິນເຂົ້າ ທຸກຮູບແບບພີ່ນ້ອງເນາະ. 5,107,000 ເປັນກີບ. 5,107,000 ກີບ. 5,107,000 ກີບ. ວັນຟຣີ ວັນຟຣີ. ເຈ້ລຸນ ເຈ້ລຸນ. ໃບບິນເດີ ໃສ່ກະປຸກ ຜູ້ໃຫຍ່ເລີຍນີ້ ມີກະຖົງ ໂອ້ ມີກະຕ່າບໍ? ມີນີ້ເດ້ ກະຕ່າສີຟ້ານະ ບໍ່ແມ່ນ. ເອີຍ ເອີຍ ສາວນ້ອຍ ສາວນ້ອຍເອີຍ ໃບໄມ້ມາໃຫ້ເອື້ອຍ. ເບິ່ງໄມ້ມາໃຫ້ເອື້ອຍ ເອີຍ ດອກໄມ້ມາໃຫ້ເອື້ອຍເດ້. ເອົາຫວຽດນ້ອຍເອີຍ ເອົາຫວຽດນ້ອຍເອີຍ ສາວຫວຽດນ້ອຍເອີຍ. ອາຫວຽດນ້ອຍເລບາເງຍ ອາຫວຽດນ້ອຍເລບາເງຍ. ຊື່ເພິ່ນກໍຄັກນະ ຊື່ແນວໃດກໍຊື່ລາວ ຊື່ຜູ້ຍິງນະ? ເລບາເງຍ. ບໍ່ ຊື່ຜົວລາວເລບາເງຍ. ຊື່ເມຍ ຊື່ເມຍແນວໃດ? ຮະ? ອະໄລກໍ ທຸຍ ທຸຍ ເຈ້ທຸຍ ເຈ້ທຸຍ. ຊື່ຜົວຫັ້ນເລບາເງຍ ທຸຍ ທຸຍເທືອກແຂງ ແຂງພິກທຸຍ ຊື່ຫວຽດ ທຸຍ ທຸຍ. ໂອ້ ຮ້ານຫງຽນທີທຸຍ ຫງຽນທີທຸຍນີ້ບໍ່? ຫງຽນທີທຸຍ ຊິໃສ່ຊື່ຊ່ອງ ເຊີນເພິ່ນໄປຂຶ້ນເຮືອນ ຫງຽນທີທຸຍ ນາງຫງຽນທີທຸຍ ຫງຽນທີທຸຍ ໂອເຄ. ເອົາ ຖືວ່າຫຼັງຈາກທີ່ເຮົາໄປຊື້ເຄື່ອງກຽມຂຶ້ນເຮືອນແລ້ວເນາະ ເຮົາໃສ່ນ້ຳມັນແລ້ວ ເຮົາກໍມາແວ່ຊື້ເຄື່ອງຢູ່ຮ້ານຫວຽດເນາະ ຊື້ຈຳພວກເຂົ້າຕົ້ມຂະໜົມ ພວກຈຳພວກເບຍ ເພື່ອເມືອກຽມໃສ່ງານເຮົາຫັ້ນແຫຼະພີ່ນ້ອງ. ຖືວ່າຮ້ານຫວຽດຮ້ານນີ້ແມ່ນໃຫຍ່ທີ່ສຸດໃນຫຼັກ 35 ຖືວ່າເປັນຈຸດບ່ອນຄົນທັງຫຼາຍມາເອົາເຄື່ອງຫັ້ນແຫຼະພີ່ນ້ອງເນາະ ໄປເອົາເຄື່ອງໄປຂາຍຕໍ່. ແມ່ນຢູ່ໃນນີ້ໝົດ ມີໝົດພີ່ນ້ອງເອີຍ ມີເບິດທຸກຢ່າງ. ເອົາ ຖືວ່າຕອນນີ້ເຮົາກໍຊື້ເຄື່ອງຂຶ້ນລົດສຳເລັດເປັນທີ່ຮຽບຮ້ອຍພີ່ນ້ອງເນາະ ຖືວ່າພໍດີເຕັມລົດໜ້ອຍໜຶ່ງເນາະ. ຂີ່ລົດນ້ອຍມາແລ້ວ ເວລາມາຊື້ເຄື່ອງ ແລ້ວຊື້ບໍ່ໝົດ ແລ້ວກໍເຕັມກ່ອນພີ່ນ້ອງເນາະ ເສຍດາຍ ໃສ່ຫຼາຍບໍ່ໄດ້ເນາະ ໃສ່ໄດ້ພໍແຕ່ສ່ຳໜຶ່ງພີ່ນ້ອງເນາະ. ໂອເຄພີ່ນ້ອງ ຖືວ່າມາຮອດນີ້ ສຳລັບຄລິບນີ້ກໍຊິຂໍຈົບຄລິບໄວ້ພຽງເທົ່ານີ້ພີ່ນ້ອງເນາະ. ດຽວເຮົາຊິອອກເດີນທາງກັບພີ່ນ້ອງເນາະ ເພາະວ່າຕອນນີ້ເຮົາຊື້ເຄື່ອງສຳເລັດເປັນທີ່ຮຽບຮ້ອຍແລ້ວ. ເຮົາມາຊື້ເຄື່ອງ ເຮົາຊື້ບໍ່ຫຼາຍມື້ນີ້ພີ່ນ້ອງເນາະ ມາຊື້ ຈຸດປະສົງກໍແມ່ນມາຊື້ນ້ຳມັນຫັ້ນແຫຼະ ແລ້ວກໍຊື້ເຄື່ອງຕົ້ນໄມ້ມົງຄົນທີ່ຈະໄປປະກອບເຂົ້າໃນພິທີໃນການຂຶ້ນເຮືອນຫັ້ນແຫຼະພີ່ນ້ອງ. ກໍເລີຍວ່າມາແລ້ວກໍຊື້ເຄື່ອງມານຳ. ກ່ອນອື່ນກໍຂໍຂອບອົກຂອບໃຈສຳລັບຜູ້ຕິດຕາມຮັບຊົມສຳລັບຄລິບນີ້ພີ່ນ້ອງເນາະ. ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍຈົບ ຂໍຂອບໃຈ ບາຍບາຍ.